ປີ 2026 ຖ້າເຮົາຢາກເທຣດຫຸ້ນ, ຢາກເທຣດຄຣິບໂຕ, ຢາກເທຣດສະກຸນເງິນຕ່າງໆ, ເຮົາຈະໃຊ້ໂບຣກເກີເລີຍໃນການເທຣດເນາະ. ໃນຄລິບນີ້ຂ້ອຍຈະມາແນະນຳເນາະ ໂບຣກເກີໂຕທີ່ຂ້ອຍໃຊ້. ຂໍ້ດີຂອງມັນອັນທີໜຶ່ງກໍຄືຝາກຖອນໄວ, ສອງມາຄ່າທຳນຽມຖືກເນາະ. ເພາະວ່າການເລືອກໂບຣກເກີມາເທຣດນີ້ ຄ່າທຳນຽມຖືວ່າສຳຄັນທີ່ສຸດ. ຄັນໂບຣກທີ່ຄ່າທຳນຽມແພງ, ການສ້າງກຳໄລຂອງເຮົານັ້ນມັນກະຈະໄດ້ໜ້ອຍລົງ. ຕ້ອງເບິ່ງໄລຍະຍາວເນາະ ໂຕນີ້ນະ. ຄັນສົມມຸດເຮົາເບິ່ງໄລຍະສັ້ນໆ ອາດຈະເບິ່ງວ່າມັນບໍ່ໄດ້ກະທົບ, ແຕ່ຄັນເຮົາເບິ່ງໄລຍະຍາວຄ່ອນຂ້າງກະທົບໄດ໋ ຄ່າທຳນຽມນີ້. ເພາະສະນັ້ນ ຂ້ອຍຈຶ່ງພະຍາຍາມທີ່ຈະເລືອກໂບຣກເກີໂຕທີ່ມັນດີທີ່ສຸດ. ທີ່ສຳຄັນຕ້ອງປອດໄພພ້ອມເນາະທຸກຄົນເນາະ. ວິທີສະໝັກເນາະທຸກຄົນ, ສຸເຈົ້າຈະຕ້ອງມີລິງອິນໂຟກັນເດີ ເພື່ອທີ່ຈະເຂົ້າໄປໃນເວັບເນາະ. ວິທີກໍຄືຄັດລອກ ແລ້ວກໍມາວາງເຊີເວັບແບບນີ້. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້າເວັບໄຊເນາະ. ໂບຣກໂຕນີ້ຊື່ວ່າ KVB ເດີທຸກຄົນເດີ. ຫ້ອງທີໜຶ່ງນີ້ເຮົາກໍເລືອກເປັນປະເທດລາວເນາະ. ສ່ວນຫ້ອງທີສອງເຮົາໃສ່ເມວເຮົາ. ຫຼັງຈາກເຮົາປ້ອນເມວແລ້ວ ເຮົາກໍມາກົດຮັບລະຫັດຢູ່ຫ້ອງທີສາມເດີ, ລະຫັດຢືນຢັນເນາະ, ມາກົດຮັບແບບນີ້. ພໍກົດໄປປຸບ ມັນຈະສົ່ງມາທາງເມວເຮົາເອງ ໂຕນີ້ເດີ. ພໍເຂົ້າມານີ້ ມັນກໍຈະສົ່ງມາແບບນີ້ເນາະທຸກຄົນເນາະ. ເຮົາກໍເບິ່ງວັນທີ ເບິ່ງເວລາວ່າແບບມັນຕົງບໍ່ກັບມື້ນີ້. ເຮົາກໍຄັດລອກມາເນາະທຸກຄົນເນາະ. ລະຫັດມັນຈະມີສີ່ຕົວເລກເດີ, ເຮົາກໍຄັດລອກມາ ແລ້ວກໍມາວາງຊະນີ້ ນີ້ ແລ້ວກໍຕິກເນາະ. ຫຼັງຈາກນັ້ນເຮົາກໍຕິກຖືກສອງອັນນີ້ ແລ້ວກໍກົດຕໍ່ໄປແບບນີ້ເລີຍ. ນີ້ ບັດນີ້ເຮົາກະຕັ້ງຄ່າລະຫັດຜ່ານເນາະ, ເຈົ້າຈະຕັ້ງແນວໃດກໍໄດ້. ຄືທຸກຄົນເບິ່ງນີ້ເດີ ອົງປະກອບຂອງມັນເນາະ. ອັນທີໜຶ່ງ ມັນຈະມີພາສາອັງກິດ ຕົວພິມນ້ອຍ ຕົວພິມໃຫຍ່ ແມ່ນບໍ່? ສອງມາກໍຈະມີຕົວເລກເນາະ, ສາມມາກໍຈະເປັນພວກອັກສອນ ອັນນີ້ນີ້ ຈະເປັນສີ່ຫຼ່ຽມ ເປັນໝາຍຈຸດ ໝາຍຈ້ຳ ອະເລີກະເຊີໄປ. ດຽວຂ້ອຍຊິເຊີເປັນຕົວຢ່າງໃຫ້ທຸກຄົນເບິ່ງເດີ ວິທີຕັ້ງເນາະ ເພື່ອມັນແບບງ່າຍໆຫັ້ນນະ. ອັນນີ້ກໍຈະເປັນຕົວຢ່າງລະຫັດຜ່ານເດີທຸກຄົນ. ຕັ້ງແບບນີ້ຜ່ານແນ່ນອນເນາະ. ສຸເຈົ້າກໍໄປປ່ຽນອັກສອນເອົາເລີຍເອົາແຫຼະ. ອັນນີ້ຂ້ອຍກໍປ້ອນໃຫ້ເບິ່ງເປັນຕົວຢ່າງຊື່ໆ. ຫຼັງຈາກເຮົາປ້ອນລະຫັດຜ່ານແລ້ວ ເຮົາກໍກົດໂຕນີ້ໄປເລີຍເນາະ. ເສັດແລ້ວ. ອ້າວ ລະຫັດຢືນຢັນໝົດອາຍຸ. ເອົາແລ້ວບາດນີ້ ກໍກົດຮັບອີກຄັ້ງທຸກຄົນ. ຂ້ອຍອາດຈະໃຊ້ເວລາດົນເກີນໄປເນາະ. ບັດນີ້ເຮົາກໍມາເອົາລະຫັດອີກໂຕໜຶ່ງ. ຫຼັງຈາກທີ່ເຮົາວາງລະຫັດແລ້ວ ເຮົາກໍກົດຕໍ່ໄປເລີຍ. ຫຼັງຈາກເຮົາປ້ອນລະຫັດອະເລີແລ້ວກໍລຽບຮ້ອຍເນາະທຸກຄົນເນາະ. ກໍມາໜ້ານີ້ລະ ເຮົາກໍມາຢືນຢັນຕົວຕົນຕໍ່ເດີທຸກຄົນເດີ. ສຳລັບຂັ້ນຕອນຢືນຢັນຕົວຕົນເນາະທຸກຄົນ, ຫ້ອງທີໜຶ່ງນີ້ເລືອກເປັນປະເທດລາວເດີ. ຕົວທີສອງ ຄັນສຸເຈົ້າຊິໃຊ້ບັດປະຈຳໂຕ ຫຼືວ່າໃບຂັບຂີ່ ກໍມາເລືອກຢູ່ນີ້, ແຕ່ຂ້ອຍຊິໃຊ້ພາສປອດ, ຂ້ອຍກໍເລືອກໜັງສືເດີນທາງ. ຫຼັງຈາກນັ້ນເຮົາກໍອັບໂຫຼດເນາະ ຮູບທີ່ເຮົາຖ່າຍໄວ້ເດ ປະມານນີ້ເນາະທຸກຄົນ, ຖ່າຍໃຫ້ມັນແຈ້ງໆເດີ. ຫຼັງຈາກເຮົາອັບໂຫຼດຮູບແລ້ວເນາະ ເຮົາກໍມາປ້ອນຊື່, ເຮົາຈະປ້ອນຕາມນີ້ເນາະທຸກຄົນເນາະ. ໝາຍເລກໜັງສືເດີນທາງກໍຈະເປັນຕົວນີ້ນີ້ທຸກຄົນເດ, ໜັງສືແດງໆນີ້ເນາະ. ຫຼັງຈາກປ້ອນແລ້ວກໍມາກົດຕົວນີ້ນີ້ຕໍ່ໄປ. ບັດນີ້ເຮົາກໍມາປ້ອນເບີເຮົາເຊີເນາະ. ສ່ວນທີ່ຢູ່ນີ້ກໍປ້ອນໃຫ້ມັນຕົງກັບພາສປອດເລີຍເດີ ຫຼືວ່າຈະເປັນໃບຂັບຂີ່ ຈະເປັນບັດປະຈຳໂຕເນາະ. ຫຼັງຈາກນັ້ນບ່ອນນີ້ນະ ມາຕິກຄຳວ່າໂນເດີ, ຄຳປະກາດບຸກຄົນຂອງສະຫະລັດອາເມລິກາ, ເຮົາບໍ່ໄດ້ຢູ່ອາເມລິກາເນາະ. ພໍເຮົາປ້ອນແລ້ວ ແລ້ວກໍກົດຕໍ່ໄປໄດ້ເລີຍ. ບັດນີ້ກໍມາເລືອກຕອບຄຳຖາມອັນນີ້ເນາະ. ຕົວທີໜຶ່ງນີ້ເລືອກຕາມຂ້ອຍເລີຍເດີ. ເຫດຜົນທີ່ເຈົ້າເປີດບັນຊີກັບ KVB ຄືຫຍັງ? ເຮົາກໍເລືອກເນາະ ເພື່ອຊື້ຂາຍ CFD ໃນ Forex. ເຈົ້າມີປະສົບການການຊື້ຂາຍໃນບັນຊີຈິງຫຼືບໍ່? ເຮົາກະເລືອກເລີຍວ່າແມ່ນ. ສ່ວນໂຕນີ້ນີ້ມາເລືອກອື່ນໆໄດ້ເລີຍເນາະ. ມາເບິ່ງໂຕນີ້, ເຈົ້າເຄີຍເຮັດທຸລະກຳຂະໜາດໃຫຍ່ຢູ່ໃນຕະຫຼາດ FX ທີ່ຄວາມຖີ່ສະເລ່ຍ 10 ຕໍ່ໄຕມາດ ໃນຊ່ວງສີ່ໄຕມາດກ່ອນໜ້ານີ້ຫຼືບໍ່? ເລືອກແມ່ນໄວ້ກ່ອນເດີທຸກຄົນເດີ. ເຈົ້າຍິນດີຮັບຄວາມສ່ຽງລະດັບໃດ? ກໍເລືອກໂຕນີ້ເນາະ, ຂາດທຶນນ້ອຍທີ່ສຸດ ໃຫ້ໄດ້ຜົນຕອບແທນນ້ອຍທີ່ສຸດ ແບບນີ້ລະ. ນີ້, ສ່ວນໂຕນີ້ນີ້ກໍເລືອກທັງໝົດຂອງມັນແບບນີ້ເລີຍ. ພໍເລືອກແລ້ວກໍກົດຕໍ່ໄປ. ສ່ວນໂຕນີ້ກໍບໍ່ຍາກເນາະ, ໂຕນີ້ນີ້ກໍເລືອກອາຊີບອິດສະຫຼະ ຫຼືວ່າຊິເລືອກອະເລີກໍໄດ້, ບໍ່ເປັນເລີຍເດີ, ເລືອກມົ້ວໆກໍໄດ້ ບ່ອນນີ້ນະ, ກົດຕໍ່ໄປ. ສ່ວນຂໍ້ມູນການເງິນນີ້ກໍຊິເຊີແນວເລີກໍໄດ້ທຸກຄົນ, ບໍ່ໄດ້ມີຜົນອະເລີເລີຍເດີ, ເລືອກຕິກມົ້ວໆໄປເນາະ. ຫຼັງຈາກນັ້ນກໍກົດເສັດສິ້ນ, ເສັດແລ້ວແບບນີ້, ແລ້ວກໍກົດຢືນຢັນອີກບາດໜຶ່ງ. ນີ້ ລຽບຮ້ອຍ. ຫຼັງຈາກທີ່ເຮົາຢືນຢັນຕົວຕົນຜ່ານແລ້ວ, ມັນກໍຈະແຈ້ງເຕືອນຢູ່ນີ້ນີ້, ບ່ອນຮູບກະດິ່ງນີ້ເນາະ, ເຮົາເອົາມືແຕະເຂົ້າໄປເດ້, ມັນຈະຂຶ້ນແບບນີ້. ດຽວຂ້ອຍຈະມາແນະນຳເນາະວ່າເຮົາຊິເປີດບັນຊີຈິງແນວເລີ. ມາບ່ອນຂີດສາມຂີດ, ຫຼັງຈາກນັ້ນກົດຄຳວ່າສ້າງບັນຊີນີ້ເນາະ. ແພລດຟອມເລືອກເປັນ MT5 ເດີ, ປະເພດບັນຊີເລືອກເປັນ Classic Account ເນາະ, ສະກຸນເງິນເລືອກເປັນ USDT, Leverage 1000 ຕໍ່ 1 ແລ້ວກະລະຫັດ, ວິທີສ້າງລະຫັດເດີທຸກຄົນ ຄືເກົ່າເນາະ. ຍົກຕົວຢ່າງວ່າ ເຮົາຊື່ສຸກສັນເນາະ ກໍອາດຈະເຮັດແບບນີ້ SS ຕາມດ້ວຍຕົວເລກທີ່ເຮົາມັກຕົວເລີຍກໍໄດ້ ແລ້ວກະຕາມດ້ວຍພວກນີ້ນະ ໝາຍຈຸດ ໝາຍຈ້ຳ ໝາຍທ່ວງ ຫຼືພວກນີ້ນະເດ້. ເຮົາກໍມາປ້ອນເຊີໂນດກ່ອນ ຫຼັງຈາກນັ້ນບັນທຶກໄວ້ເນາະ. ເວລາເຮົາຊິລັອກອິນເຂົ້າ ເຮົາກໍມີແຕ່ມາຄັດລອກ ແລ້ວກໍໄປວາງເຊີ ມັນຈະບໍ່ມີຄຳວ່າຜິດພາດເດີທຸກຄົນເດີ. ຕ້ອງເຮັດແບບນີ້ ອັນນີ້ຂ້ອຍປ້ອນເປັນຕົວຢ່າງຊື່ໆເນາະທຸກຄົນ. ຫຼັງຈາກທີ່ເຮົາປ້ອນລະຫັດລຽບຮ້ອຍແລ້ວ ໃຫ້ທຸກຄົນມາຕິກຖືກທັງສາມອັນນີ້ເດີ. ຕິກເຊີຫ້ອງສີ່ຫຼ່ຽມນີ້ເນາະ ເອົາມືແຕະເຂົ້າໄປ ເພື່ອມັນຄົບສາມອັນເດີ. ຫຼັງຈາກນັ້ນກົດເສັດສິ້ນ ນີ້ລຽບຮ້ອຍ. ພໍເຮົາສ້າງແລ້ວ ມັນກະຊິສົ່ງມາທາງເມວເຮົາເນາະ. ພໍເຮົາມາເບິ່ງຂໍ້ຄວາມທາງເມວເນາະ ມັນກະຈະບອກລະຫັດບັນຊີຂອງເຮົາທັງໝົດ ບໍ່ວ່າຈະເປັນແພລດຟອມບໍ ເຊີບເວີບໍ ບອກເຮົາໝົດເລີຍ. ຊຸມເຈົ້າກະສາມາດແຄປຈໍເຊບໄວ້ກະໄດ້ເນາະທຸກຄົນເນາະ. ໄປດາວໂຫຼດແອັບຕົວນີ້ມາ MT5 ເນາະ. ໂຫຼດແລ້ວກະແຕະເຂົ້າໄປ ແລ້ວເລືອກຕັ້ງຄ່ານີ້ເດີ ແລ້ວກະບັນຊີໃໝ່. ພໍເຂົ້າມາໜ້ານີ້ເນາະ ໃຫ້ທຸກຄົນສັງເກດທາງລຸ່ມ ມັນຈະມີຊ່ອງຄົ້ນຫາ ເຮົາແຕະເຂົ້າໄປ. ຫຼັງຈາກນັ້ນເຮົາມາພິມຕົວນີ້ກ່ອນເນາະທຸກຄົນເນາະ ມາເອົາຢູ່ບ່ອນອັນເມວອັນນັ້ນເດ້ ກໍຄືເຊີບເວີຫັ້ນນະ ກັອບປີ້ເລີຍ ເພາະວ່າມັນຍາວເນາະ ຄ້ານພິມ ເຮົາກະຄັດລອກເລີຍ ຄັດລອກ ກັອບປີ້ ແລ້ວກະມາວາງເຊີແບບນີ້. ນີ້ ມັນກໍຈະຂຶ້ນໂຕນີ້ເນາະ ເຮົາກໍແຕະເລືອກເລີຍ. ຫຼັງຈາກນັ້ນກໍມາກັອບປີ້ເອົາຕົວເລກອັນນີ້ນີ້ເດ້ ເຫັນບໍ່ ຕົວເລກອັນນີ້ນີ້ ກັອບປີ້ເອົາ ແລ້ວກໍມາວາງເຊີນີ້. ລະຫັດຜ່ານ ກໍຄືໂຕທີ່ເຮົາຫາກະຕັ້ງມື້ກີ້ນີ້ ເຈົ້າຕັ້ງນັ້ນເລີຍ ເຈົ້າກະໄປຄັດລອກ ແລ້ວກໍມາວາງເຊີເລີຍເນາະ. ຫຼັງຈາກເຮົາປ້ອນແລ້ວລຽບຮ້ອຍ ກົດລົງຊື່ເຂົ້າໃຊ້ ແລ້ວກໍຢ່າລືມເດີ ຕິກຖືກບ່ອນນີ້ເນາະ ບັນທຶກລະຫັດຜ່ານ ລົງຊື່ເຂົ້າໃຊ້ ແບບນີ້. ນີ້ ເຮົາກະກົດບັນທຶກເລີຍເນາະ ລຽບຮ້ອຍທຸກຄົນ ໄດ້ລະອັນນີ້ນະ. ແລ້ວບາດນີ້ຄັນເຮົາຢາກເອົາເງິນເຂົ້າເດ ບໍ່ຍາກທຸກຄົນ ເຮົາກະກັບມາທີ່ແພລດຟອມເຮົາ ມາບ່ອນຂີດສາມຂີດເດີ ເດ້ ບ່ອນນີ້ແຫຼະ ບ່ອນຝາກເງິນ ບ່ອນຖອນເງິນເນາະ ເຮົາກະຈະມາເຮັດຢູ່ນີ້. ຄັນເຈົ້າຢາກຝາກເງິນ ເຈົ້າກະນີ້ມາແຕະບ່ອນນີ້ ຝາກເງິນ. ຊ່ອງທາງທີ່ຂ້ອຍແນະນຳເນາະ ເພື່ອຝາກຜ່ານຄຣິບໂຕເຄັນຊີ ແບບນີ້ມັນຈະໄວທີ່ສຸດ ກໍຄືໂຕນີ້ USDT BEP20 ເດ້. ເຮົາກໍແຕະເຂົ້າໄປບ່ອນຝາກເງິນເນາະ ຂັ້ນຕ່ຳແມ່ນ 50 ຫຼຽນແມ່ນບໍ່? ທີ່ຈິງ 10 ຫຼຽນກໍໄດ້ບໍ່ນີ້ 10 ຫຼຽນກໍໄດ້. ພໍເຮົາປ້ອນຈຳນວນເງິນແລ້ວເນາະ ຢ່າລືມເດີ BEP20 ໂຕນີ້ນະ ເຈົ້າຕ້ອງເລືອກເຄືອຂ່າຍໂຕນີ້ເນາະ ກົດຂັ້ນຕອນຕໍ່ໄປ. ພໍມັນຂຶ້ນໜ້ານີ້ ເຈົ້າກະແຄປໜ້າຈໍເນາະ ແລ້ວເຈົ້າກະທັກຫາຜູ້ນີ້ ລາວເປີດຮ້ານແລກປ່ຽນກ່ຽວກັບຄຣິບໂຕເຄັນຊີ ແລ້ວກະແລກປ່ຽນເງິນຕາພ້ອມ. ເຮົາກະມີແຕ່ແຄປຈໍໂຕນີ້ນີ້ ສົ່ງໄປໃຫ້ລາວ ຕ້ອງແຊັດຫາລາວກ່ອນເດີ ໃຫ້ລາວຕອບແຊັດກ່ອນເນາະ ແລ້ວເຮົາກໍຕ້ອງຖາມລາຄາກ່ອນວ່າເທົ່າໃດນະ ເຮົາກໍໂອນເງິນກີບໃຫ້ລາວ ແລ້ວລາວກໍໂອນ USDT ໃຫ້ເຮົາ. ເວລາເຮົາຊິຖອນເດ ຄືດຽວທຸກຄົນ ເຮົາກະຈະຖອນເປັນ USDT ໃຫ້ລາວ ແລ້ວລາວກະຈະໂອນເປັນເງິນກີບໃຫ້ເຮົາ ມັນຈະເປັນແບບນີ້. ເຊິ່ງຂ້ອຍລະແມ່ນເລືອກວິທີແບບນີ້ແຫຼະ ເພາະມັນງ່າຍເນາະທຸກຄົນເນາະ ມັນກາລັນຕີຄວາມປອດໄພຢູ່ແລ້ວຫັ້ນນະ. ສຳລັບຄົນທີ່ຍັງບໍ່ເຂົ້າໃຈຂັ້ນຕອນເລີຍເນາະ ກະແຊັດຖາມຂ້ອຍໄດ້. ອັນນີ້ຈະເປັນເຟສຂ້ອຍ ເຟສນີ້ເຟສດຽວເທົ່ານັ້ນເດີທຸກຄົນ ໃຫ້ທຸກຄົນເບິ່ງແລ້ວຈື່ໄວ້ເນາະ ເຟສແທ້ຂ້ອຍນະ ເຟສນີ້ເຟສດຽວ.